ວັນທີ 2 ພຶດສະພາ 2025 ນີ້, ສະຫາຍພັນເອກ ພູເງິນ ພົມເມືອງ ຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະກອງບັນຊາການທະຫານແຂວງສະຫວັນນະເຂດ, ຄະນະເຈົ້າໜ້າທີ່ປະຈຳດ່ານສາກົນແດນສະຫວັນ ໄດ້ຕ້ອນຮັບຄະນະກ້ອນກຳລັງສວນສະໜາມກອງທັບປະຊາຊົນລາວ ທີ່ສຳເລັດການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ດ່ານສາກົນລາວບາວ. ໂດຍມີສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວ. ໂອກາດນີ້ສະຫາຍພັນເອກ ພູເງິນ ພົມເມືອງ ພ້ອມຄະນະ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະກ້ອນກຳລັງສວນສະໜາມກອງທັບປະຊາຊົນລາວທີ່ເຮັດສຳເລັດໜ້າທີ່ໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີໃນຄັ້ງນີ້. ຖືວ່າເປັນຄັ້ງປະຫວັດສາດທີ່ກອງທັບປະຊາຊົນລາວເຂົ້າຮ່ວມພິທີອັນມີຄວາມໝາຍຄວາມສຳຄັນນີ້ ເປັນຂີດໝາຍແຫ່ງສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ, ພ້ອມທັງອວຍພອນຄະນະກ້ອນກຳລັງສວນສະໜາມກອງທັບປະຊາຊົນລາວມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກ້ອນກຳລັງສວນສະໜາມໃຫ້ມີຄວາມເຂັ້ມແຂງໜັກແໜ້ນ ແລະ ພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ.